ເຮັດໃຫ້ໂຕນີ້ມີບັນຫາເນາະ, ງານເລີຍສັ່ງດົນໜ້ອຍໜຶ່ງ. ສ່ວນພວກ MC K2 ຈະແມ່ນ3 ມິນເນາະ, ພວກ MC K2 ມັນຈະເປັນວາວແບບນີ້ ດອກວາວທີ່ບໍ່ເຂົ້າກັບບູດໂຕນີ້ນະ ແລ້ວເຮັດໃຫ້ໂຕດັກລົມໂຕນີ້ຫັ້ນນະ ໂຕບູດໂຕນີ້ຫັ້ນນະ ເຮັດໃຫ້ມັນເປັນຮອຍ. ສະບາຍດີເນາະ ສະບາຍດີອ້າຍນ້ອງຫຼາຍຄົນເນາະ, ມື້ນີ້ເຮົາຊິມາຝາກເຕືອນເນາະ ຝາກເຕືອນ ຫຼືວ່າມາໃຫ້ຄຳແນະນຳເນາະ ສຳລັບມືໃໝ່ ຫຼືວ່າຄົນທີ່ບໍ່ເຂົ້າໃຈກ່ຽວກັບລະບົບວາວເນາະ, ບາງຄົນບໍ່ເຂົ້າໃຈກ່ຽວກັບລະບົບວາວ ແລ້ວເຮັດໃຫ້ດອກໂຕນີ້ເນາະ ຫຼືວ່າບູດໂຕນີ້ມີບັນຫາເນາະ. ຖ້າເຮັດບູດໂຕນີ້ມີບັນຫາ ຖືວ່າກັກລົມບໍ່ຢູ່ເນາະ, ກັກລົມບໍ່ຢູ່ ມີບັນຫາໜັກເລີຍເນາະ. ເຮົາຕ້ອງໄດ້ປ່ຽນບູດໂຕນີ້, ບູດໂຕນີ້ລາຄາສູງເນາະ. ກໍຄືສຳລັບເຄສນີ້ ຫຼືວ່າລູກຄ້າຜູ້ນີ້ແມ່ນຄົນອຸດົມໄຊເນາະ, ຝາກທັອບເອມາໃຫ້ປ່ຽນ ແຕ່ເພິ່ນຫັ້ນນະ ໃສ່ດອກວາວໂຕນີ້ເນາະ, ໃສ່ດອກວາວໂຕນີ້ ແຕ່ບໍ່ຮູ້ດອກວາວເພິ່ນເປັນຫຍັງເນາະ, ໂຕນີ້ແມ່ນຮອຍບາດ ຫຼືວ່າດອກວາວທີ່ບໍ່ເຂົ້າກັບບູດໂຕນີ້ເນາະ, ແລ້ວເຮັດໃຫ້ໂຕດັກລົມໂຕນີ້ຫັ້ນນະ ໂຕບູດໂຕນີ້ຫັ້ນນະ ເຮັດໃຫ້ມັນເປັນຮອຍເນາະ. ສ່ວນຊຸບເປີລີນໂຕນີ້ຈະດັກລົມບໍ່ຢູ່ເນາະ, ຈະດັກແບບນີ້. ຫຼາຍຄົນບໍ່ເຂົ້າໃຈເນາະ, ເຮົາຊິມາອະທິບາຍແບບຍາວໜ້ອຍໜຶ່ງເນາະ, ຄລິບນີ້ຈະມາອະທິບາຍ ສຳລັບ ມັນຈະແຍກເປັນຂັ້ນຕອນເນາະ ກໍ ຫຼືວ່າແຍກເປັນແຕ່ລະລຸ້ນເນາະ, ກໍຄືພວກ MC K2 ວາວຈະເປັນວາວແບບນີ້ ຮ່ອງວາວເນາະ ຮ່ອງວາວນອກ. ສ່ວນໂຕພວກທັອບເອ ຫຼືວ່າແທັກຕິຄໍ ຮ່ອງວາວມັນຈະຢູ່ໃນເຄື່ອງເນາະ, ຮ່ອງວາວຈະຢູ່ໃນໂຫຼດເນາະ ໃນຊຸດໂຫຼດເລີຍເນາະ, ຮ່ອງວາວຈະຢູ່ແບບນີ້. ແລ້ວມັນຈະມີບູດດັກລົມເນາະ, ກໍຄືເປັນໂຕນີ້ເຂົາເອີ້ນ ບໍ່ຮູ້ວ່າຫຼາຍຄົນເຂົາເອີ້ນແນວໃດເນາະ, ສ່ວນເຮົາແມ່ນເອີ້ນບູດໃສ່ຮ່ອງວາວເນາະ ໂຕນີ້. ແລ້ວມັນຈະມີດອກວາວຜ່ານກາງແບບນີ້ເນາະ, ດອກວາວຜ່ານກາງແບບນີ້. ແລ້ວມັນຈະມີສະປຣິງໂຕໜຶ່ງດັນໂຕນີ້ເນາະ, ດັນໂຕນີ້. ຍົກຕົວຢ່າງໂຕນີ້ແມ່ນຮ່ອງວາວເນາະ, ມັນຈະຢູ່ລັກສະນະນີ້ເລີຍເນາະ. ນີ້ ມັນຈະຢູ່ລັກສະນະນີ້. ສ່ວນບູດໂຕນີ້ຈະມາດັນທໍ່ຮ່ອງວາວໂຕນີ້ເນາະ, ຮ່ອງວາວຢູ່ລຸ່ມນີ້, ຮ່ອງໂຕນີ້ຈະສອດຂຶ້ນມາເທິງນີ້ເນາະ, ແລ້ວໂຕນີ້ຈະດັກລົມໄວ້. ສ່ວນໂຕນີ້ຈະມີຝາປິດເນາະ, ບ່ອນທີ່ປັບສະປຣິງຫັ້ນ ໂຕນີ້ນະ, ບ່ອນທີ່ປັບສະປຣິງເນາະ. ສ່ວນໂຕນີ້ຈະມີສະປຣິງດັນໄວ້ແບບນີ້ເນາະ. ລະບົບວາວແມ່ນປະມານນີ້ເນາະ, ດັນໄວ້ແບບນີ້. ຫຼັງຈາກນັ້ນ ເວລາເຮົາສັບລົມເນາະ ນີ້ ໂຕນີ້ຈະເປັນຄ້ອນເນາະ, ສັບລົມໂຕນີ້ ສັບລົມໂຕນີ້ ເຮັດໃຫ້ດອກວາວໂຕນີ້ເປີດເນາະ. ສ່ວນລົມຢູ່ນີ້ຈະອອກມານີ້ເນາະ, ອອກຜ່ານຮູລົມນີ້ເນາະ, ແລ້ວມັນຈະຜ່ານໂຕຮູລົມເທິງນີ້ ຜ່ານເລົາອອກໄປເນາະ, ອອກໄປປະມານນີ້. ແລ້ວຖ້າສົມມຸດລູກຄ້າເຮັດໃຫ້ໂຕນີ້ມີບັນຫານະ ຖືວ່າໝົດເລີຍເນາະ. ຮ່ອງວາວເຮົາໝົດເລີຍ, ດັກລົມບໍ່ຢູ່. ໂຕນີ້ແມ່ນແກ້ຍາກສຸດເນາະ, ງານຍາກສຸດ. ເພາະວ່າໂຕນີ້ສ່ວນຫຼາຍແຕ່ລະລຸ້ນມັນ ເຂົາຈະບໍ່ຂາຍແຍກເນາະ, ຕ້ອງໄດ້ສັ່ງຈາກໂຮງງານ ຫຼືວ່າບ່ອນທີ່ເຂົາສັ່ງເຄື່ອງມາ ແບບພວກເຄື່ອງພວກນີ້ໂດຍສະເພາະເນາະ, ມັນຄ່ອຍມີຂາຍໃຫ້ເນາະ. ຄືເຄສນີ້ລູກຄ້າກະເຮັດໃຫ້ໂຕນີ້ມີບັນຫາເນາະ, ງານເລີຍສັ່ງດົນໜ້ອຍໜຶ່ງ. ເຮັດໃຫ້ໂຕນີ້ມີບັນຫາ. ສ່ວນທັອບເອ ທັອບເອແຟັກເຕີ ມັນຈະມີແບບນີ້ເນາະ. ສ່ວນໂຕນີ້ຈະເປັນຂອງແທັກຕິຄໍເນາະ ຫຼືວ່າຕັກຕິໂກ. ຫຼາຍຄົນກໍເອີ້ນແທັກຕິຄໍ ຫຼືວ່າຕັກຕິໂກເນາະ, ຂອງງານຫວຽດຄືກັນເນາະ ໂຕນີ້. ມັນຈະແບ່ງເປັນແນວນີ້ແຫຼະເນາະ. ພວກ MC K2 ມັນຈະເປັນວາວແບບນີ້ ນີ້ ຊຸດຮ່ອງວາວແບບນີ້ ເຮົາຊິມາແກະໃຫ້ລູກຄ້າເບິ່ງເນາະ. ກໍຄືວາວ MC K2 ບາງຄົນຖາມວ່າ ເວລາລົມອອກປາຍ ຫຼືວ່າລົມອອກປາຍເນາະ ອອກປາຍເລົາຫັ້ນນະ ຫຼືວ່າດັກລົມບໍ່ຢູ່ ເປັນຍ້ອນຫຍັງ? ເປັນຍ້ອນໂຕນີ້ເນາະ ນີ້. ວິທີແກະ ແກະງ່າຍໆເນາະ. ເອົາຫານັອດໃຫຍ່ໆເນາະ ມາໃສ່ນີ້ ແລ້ວກະໝູນໄປທາງຂວາເນາະ. ນີ້ ນີ້ ສ່ວນແກນໂຕນີ້ກໍສຳຄັນຄືກັນນີ້ ເຫັນບໍ່? ມັນຈະເປັນລັກສະນະນີ້ ວາວເນາະ. ໂຕນີ້ຈະໄປດັກລົມເນາະ ນີ້ ເຫັນບໍ່? ໂຕນີ້ຈະເປັນຮ່ອງວາວ ລົມຢູ່ໃນນີ້ເນາະ. ແລ້ວສ່ວນໂຕນີ້ເປັນໂຕເອີ້ນວ່າຝາປິດກໍໄດ້ເນາະ ຝາປິດລົມເນາະ ຫຼືວ່າດອກຊຸບເປີລີນປິດລົມເນາະ ເຂົາເອີ້ນເນາະ. ນີ້ ລັກສະນະນີ້. ແລ້ວຄືໂຕນີ້ມັນກໍຄືກັນເນາະ ນີ້ ນີ້ ໂຕນີ້ກໍວາວນອກກໍແຕ່ງມາແບບນີ້ເລີຍເນາະ. ລັກສະນະນີ້ເນາະ. ເວລາເຂົາຄ້ອນມາສັບດອກວາວຈະສັບແບບນີ້ເນາະ ສັບແບບນີ້ ແລ້ວເຮັດໃຫ້ລົມເປີດອອກເນາະ. ຫຼືວ່າຫຼາຍຄົນທີ່ໃສ່ M4 ຖາມວ່າສ່ວນຫຼາຍໃສ່ແລັກປັບໃນໄດ້ບໍ່ ຫຼືວ່າວາວ Z1000 ໄດ້ບໍ່? ໄດ້ເນາະ. ແຕ່ສຳລັບທາງທີ່ດີສຸດເນາະ ມາແຕ່ງສະປຣິງໂຕນີ້ເນາະ ສຳລັບຄົນທີ່ໃສ່ M4 ເພາະວ່າ M4 ດອກຄ້ອນເນາະ ຫຼືວ່າຄ້ອນ ສະປຣິງຄ້ອນເນາະ ມັນຈະອ່ອນກວ່າພວກ K2 ທັອບ A ຫຼືວ່າພວກແຟັກເຕີເນາະ ລາຄາສູງໆ ພວກສະປຣິງຄ້ອນຂ້າງຫຼັງມັນຈະຈູນກັນເນາະ. ບາງຄົນເອົາໄປໃສ່ແລ້ວສັບລົມວາວ Z1000 ບໍ່ແຕກເນາະ ງ່າຍໆເນາະ ຕັດແຕ່ງໂຕນີ້ເນາະ ນີ້ ຄືສົມມຸດມັນເຫຼືອໂຕນີ້ເນາະ ຕັດຖິ້ມ ຕັດຖິ້ມໃຫ້ຫຍັງ? ໃຫ້ສະປຣິງໂຕນີ້ອ່ອນເນາະ ໃຫ້ສະປຣິງໂຕນີ້ອ່ອນ. ເວລາສະປຣິງໂຕນີ້ອ່ອນ ພວກຄ້ອນທີ່ມາສັບ ມັນກະແຕກງ່າຍເນາະ. ນີ້ ເຫັນບໍ່? ຖ້າສົມມຸດເຮົາເຮັດສະປຣິງໂຕນີ້ແຂງ ເວລາຄ້ອນສັບໂຕນີ້ມັນຈະເປີດໜ້ອຍ ແມ່ນບໍ່ລະ? ມັນຕ້ອງບາລານກັນເນາະ. ບາງຄົນເຂົ້າໃຈແລ້ວກະຜ່ານໄດ້ເນາະ ເພາະວ່າໂຕນີ້ເຮົາສຳລັບຄລິບມືໃໝ່ເນາະ. M4 ແຕ່ງໃສ່ວາວ Z1000 ນີ້ແຮງຄັກເນາະ. ນີ້ ເຫັນບໍ່? ຕັດແຕ່ງສະປຣິງໂຕນີ້ຖິ້ມເນາະ ຕັດຖິ້ມເນາະ ສະປຣິງໂຕນີ້ ຫຼືວ່າຫາຊື້ສະປຣິງທີ່ແບບບາງຮ້ານເຂົາຂາຍເນາະ ຄືສະປຣິງໂຕນີ້ອ່ອນເນາະ. ນີ້ ສຳລັບໃສ່ M4 ບາງຄົນວ່າ ໂອ້ ເອົາໄປໃສ່ແລ້ວສັບບໍ່ແຕກ ອັນນີ້ແມ່ນບໍ່ແມ່ນບັນຫາເນາະ ຂຶ້ນກັບເຮົາແຕ່ງວາວໃສ່ເນາະ ຂຶ້ນກັບເຮົາແຕ່ງໃສ່ ແຕ່ງບາລານໃສ່ ເອົາສະປຣິງວາວອ່ອນ ສະປຣິງຫຼັງເຮົາຊິປັບແນວໃດ ສະປຣິງຄ້ອນເນາະ ເຮົາຊິປັບແນວໃດໃຫ້ມັນບາລານກັນເນາະ. ຫຼືວ່າເຮົາຊິແຕ່ງໂຕນີ້ອ່ອນໆ ພໍແຕ່ໃຫ້ມັນປິດລົມຢູ່ ແລ້ວສະປຣິງຄ້ອນເຮົາກໍປັບອ່ອນ ເວລາສັບອັນນີ້ ສັບໂຕນີ້ ສັບດອກວາວໂຕນີ້ ກໍໃຫ້ລົມເປີດ ມັນກໍອອກຄືກັນເນາະ. ທຸກຢ່າງຕ້ອງບາລານກັນເນາະ. ໂຕນີ້ສຳລັບມືໃໝ່ ຫຼືວ່າຄົນທີ່ບໍ່ເຂົ້າໃຈສຳລັບວາວ M4 ເນາະ ຫຼືວ່າວາວ Z1000 ເນາະ. ໂຕນີ້ມັນສະເພາະ ເຮົາຊິມາອະທິບາຍສະເພາະວາວເນາະ. ບາງຄົນຍັງບໍ່ເຂົ້າໃຈວ່າແລັກກັບວາວແມ່ນຫຍັງເນາະ. ນີ້ມັນຈະແຍກເປັນແບບນີ້ ແລັກແມ່ນໂຕຕັດລົມເນາະ ກໍຄືໂຕນີ້ ໂຕນີ້ແມ່ນເຂົາເອີ້ນແລັກເນາະ ຄືໂຕຕັດລົມ. ເຮົາຊິຕັ້ງລົມເທົ່າໃດທີ່ເຂົ້າຫ້ອງວາວ ມັນຊິຕັດໃຫ້ເຮົາເນາະ. ຍົກຕົວຢ່າງ ເຮົາຕັ້ງລົມຝັ່ງນີ້ເນາະ ຕັ້ງລົມ 12 MPa ເນາະ 12 MPa ຫຼືວ່າ 1800 ເນາະ. ເວລາມັນຮອດ 1800 ຕອນທີ່ເຮົາຕັ້ງເນາະ ມັນຈະຕັດ ມັນກໍຄືມັນບໍ່ເຂົ້າອີກແລ້ວເນາະ. ລົມໂຕນີ້ມັນ ຍົກຕົວຢ່າງ ໂຕນີ້ມັນລົມໃນຖັງເນາະ. ສົມມຸດເຮົາເອົາຕາມທີ່ຄວາມແຮງທີ່ເຮົາມັກເນາະ ເຮົາຕັ້ງ 1800 ມັນຮອດ 1800 ມັນກໍຕັດ ມັນບໍ່ກາຍ 1800 ເນາະ. ໂຕນີ້ມັນກໍຊັບຊ້ອນໄປອີກແບບໜຶ່ງເນາະ. ນີ້ ຫຼາຍຄົນທີ່ບໍ່ຮູ້ເນາະ ໂຕນີ້ແມ່ນບູດໃສ່ແບບນີ້ເນາະ. ໃສ່ລັກສະນະນີ້ ທີ່ເປັນວາວ ຫ້ອງວາວເນາະ ຫ້ອງເຄື່ອງ. ແລ້ວມັນຈະມີສະປຣິງໂຕໜຶ່ງດັນເລີຍເນາະ. ໂຕນີ້ມັນພວກລາຄາສູງໜ້ອຍໜຶ່ງເນາະ ພວກແຟັກເຕີ ທັອບ A ເນາະ. ສ່ວນຄ້ອນຈະມາຕຳທາງນີ້ເນາະ. ນີ້ ສ່ວນຄ້ອນຈະມາຕຳທາງນີ້ເນາະ ຕຳໃຫ້ດອກວາວເປີດ ລົມກໍອອກຂ້າງໜ້າເນາະ. ໂຕນີ້ແມ່ນສະເພາະ ອະທິບາຍສະເພາະວາວເນາະ ສຳຄັນເນາະ ສຳຄັນ ໂຕນີ້ແມ່ນສຳຄັນສຸດເນາະ. ເວລາຊື້ດອກວາວຄືກັນເນາະ ດອກວາວ ແກນວາວນີ້ຂະໜາດບໍ່ຄືກັນເນາະ ຂະໜາດບໍ່ສ່ຳກັນເດ້. ຄືພວກທັອບ A ແຟັກເຕີນີ້ ດອກວາວນີ້ສ່ວນຫຼາຍຈະ ຂະໜາດຈະຢູ່ທີ່ 2 ມິນ ຫຼືວ່າ 2.5 ມິນເນາະ. ແລ້ວສ່ວນພວກ M4 K2 ຈະແມ່ນ 3 ມິນເນາະ. ໂຕດອກວາວນີ້ນະ 3 ມິນ ໂຕນີ້ແມ່ນ 2 ມິນ ຫຼືວ່າມັນມີລຸ້ນໜຶ່ງ 2.5 ກໍມີເນາະ 2.5 ມິນ ຂອງເຂັມໂຕນ້ອຍນີ້ນະ ໂຕດອກວາວນີ້ນະ. ໂຕນີ້ມັນສຳຄັນສຸດເນາະ ຕ້ອງໃສ່ໃຫ້ມັນຖືກຂະໜາດ ມັນຈຶ່ງຢູ່ເນາະ ເພາະວ່າມັນຈະມີໂອລິງກັນຍ້ອນຂອບແບບນີ້ເນາະ ເວລາເຮົາສັບມັນຈະບໍ່ອອກກັບຄືນທາງຄ້ອນເນາະ. ສຳລັບຄລິບນີ້ກໍມີປະມານນີ້ເນາະ ມາຝາກເປັນອຸທາຫອນເນາະ. ມັນຊິບໍ່ຄືເຄສນີ້ເນາະ. ຖ້າສົມມຸດເຮັດໂຕນີ້ມີບັນຫາເນາະ ມັນຈະ ໂອ້ ລາຄາຢາກສູງໜ້ອຍໜຶ່ງເນາະ ໂຕນີ້ເນາະ. ສຳລັບລູກຄ້າຜູ້ໃດທີ່ມີງານສ້ອມງານແປງ ເຮົາກໍຮັບໄດ້ເນາະ ບໍ່ເກັ່ງເນາະ ແຕ່ກໍພໍແປງໄດ້. ລູກຄ້າຜູ້ໃດສົນໃຈແມ່ນທັກເບີເນາະ.